ໂອເຄ ຮະ ເອົາເຄື່ອງຖູ ອັນນີ້ແນວລ້າງຖ້ວຍ ໂດຍ ວ້າວ ໃຊ້ສັນໄລເດີຊັ້ນລະ ບໍ່ມີ ອ້າວ ດຽວຈະເອົາເຟືອງນີ້ຖູເລີຍ ຖູແບບນີ້ເລີຍ ໂດຍ ຖູ ສັນໄລບໍ່ມີ ໂດຍ ອ້າວ ຫາກໍຊິເຫັນນີ້ແຫຼະພີ່ນ້ອງ ໂດຍ ນີ້ແຫຼະ ອ້າຍຊື້ມາໃຫ້ເດີ ໂດຍ ເປັນຂະໜົມ ແລ້ວກະເປັນນົມມາສູ່ຫຼານເຈົ້າກິນ ແລ້ວກະມາມ່າ ໂດຍ ປາກະປ໋ອງ ແລ້ວກະໄຂ່ເດີ ໂດຍ ແລ້ວກະນ້ຳສະອາດ 10 ແພັກ ໂດຍ ນັ່ງຢູ່ເດີ ນ້ຳສະອາດມາໃຫ້ເພິ່ນ ຊິຊື້ເດີ ໂດຍ ອ່ະ ນົບມືເອົາກ່ອນ ເພິ່ນຢູ່ນຳ ໂດຍ ຂອບໃຈຫຼາຍໆ ຂໍໃຫ້ສຸຂະພາບແຂງແຮງ ຢູ່ດີມີແຮງ ຄວາມເຈັບບໍ່ໃຫ້ໄດ້ ຄວາມໄຂ້ບໍ່ໃຫ້ມີ ໂດຍ ໂດຍ ອ່ະ ຫຼານເດີ ໂດຍ ເພິ່ນຢູ່ຕ່າງປະເທດ ຕອນນີ້ເພິ່ນຝາກມາໃຫ້ເຈົ້າອີກ ອັນນ່າ 600,000 ໂດຍ ເດີ ອ່ະ ຂອບໃຈ ຂໍໃຫ້ສຸຂະພາບແຂງແຮງ ຢູ່ດີມີແຮງ ຄວາມເຈັບບໍ່ໃຫ້ໄດ້ ຄວາມໄຂ້ບໍ່ໃຫ້ມີ ຂໍໃຫ້ຮ່ຳ ຂໍໃຫ້ລວຍ ສາທຸ ໂດຍ ຍັງບໍ່ໄດ້ເບິດ ຍັງມີອີກຢູ່ ໂດຍ ຕົວນີ້ແຮງຫຼາຍ ຕົວນີ້ ຕົວນີ້ແຮງຫຼາຍ ຕົວນີ້ ໂດຍ ດຽວເບິ່ງກ່ອນເດີ ຕົວນີ້ ໂອເຄ ຕົວນີ້ແຫຼະເປັນຜູ້ໃຫຍ່ໃຈດີອີກຜູ້ໜຶ່ງເດີ ໂດຍ ເພິ່ນຝາກມາ 50 ດອນ ເອົາໄວ້ໃຫ້ເຈົ້າ ໂດຍ ພໍດີເປັນ 1 ລ້ານກັບ 50 ພັນເດີນາງເດີ ໂດຍ ຕົວນີ້ເອົາໄວ້ໃຫ້ເຈົ້າໃຊ້ກ່ອນ ໂດຍ ເດີ ຂອບໃຈເພິ່ນຫຼາຍໆ ຂໍໃຫ້ສຸຂະພາບເພິ່ນແຂງແຮງ ໃຫ້ລ່ຳໃຫ້ລວຍ ໂດຍ ສາທຸ ແຕ່ວ່າເງິນ ນັບໂລດ ບໍ່ເປັນຫຍັງ ນັບເບິ່ງດູ ມືສັ່ນເລີຍ ສັ່ນເລີຍ ເອີ. ພີ່ນ້ອງ ກາບທັກທາຍ ທັກທາຍສະບາຍດີ ສະບາຍດີຍາມແລງໆເດີພີ່ນ້ອງເດີ ຄ່ອຍຄ່ຳລົງແລງ ເບິດສູ່ຜູ້ສູ່ຄົນເນາະ. ເອົາ ບ່າວລີ ພີ່ນ້ອງເອີຍ ມາເປີດຄລິບຢູ່ຖຽງນາຂອງນ້ອງຄົນໜຶ່ງ ຫຼືວ່ານ້ອງກິກ ນາງກິກເຮົານີ້ແຫຼະເນາະ. ພີ່ນ້ອງກໍໜ້າຊິພໍເລີ່ມໆຄຸ້ນຫູແລ້ວແຫຼະ ເພາະບ່າວລີກໍເຂົ້າມາສອງເທື່ອສາມເທື່ອແລ້ວແຫຼະເນາະ ພີ່ນ້ອງເນາະ. ເອົາ ມື້ນີ້ບ່າວລີໄດ້ຮັບຂ່າວດີ ພີ່ນ້ອງເອີຍ ໄດ້ຮັບຂ່າວດີຈາກຜູ້ໃຫຍ່ໃຈດີຫຼາຍໆທ່ານ ທີ່ເພິ່ນ ອັນນ່າ ສົ່ງເງິນມາຊ່ອຍນ້ອງເພິ່ນເນາະ. ເບິ່ງເລີ່ມບ່າວລີໄລ່ມັນກ່ອນ ໜຶ່ງທ່ານ ສອງທ່ານ ສາມທ່ານ ສາມຄົນຜູ້ໃດພີ່ນ້ອງເອີຍເນາະ. ເພິ່ນສົ່ງມາເງິນມາຊ່ອຍນ້ອງເພິ່ນເນາະ. ບ່າວລີກະຖືວ່າຊິມາແຈ້ງຂ່າວດີນ້ອງເພິ່ນເລີຍເນາະ. ຜູ້ໃຫຍ່ໃຈດີເພິ່ນສົ່ງເງິນມາໃຫ້ ຢາກໃຫ້ບ່າວລີເຈາະນ້ຳ ເພິ່ນເຫັນນ້ອງເພິ່ນນັ້ນໄປເຈາະນ້ຳ ບໍ່ແມ່ນ ໄປຫາບນ້ຳກັບບ່າວລີມື້ວານນີ້ແຫຼະ ຕອນຄ່ຳໆ ແລ້ວບັດນີ້ແຫຼະເພິ່ນກໍເລີຍຢາກໃຫ້ບ່າວລີຫັ້ນມາຖາມເບິ່ງວ່າທີ່ດິນນ້ອງນີ້ມັນເຈາະນ້ຳໄດ້ບໍ່ ຖ້າເຈາະນ້ຳໄດ້ແຫຼະເພິ່ນຊິເຈາະໃຫ້ເນາະ. ທັງພໍ່ກັບແມ່ເພິ່ນ ແລ້ວກໍມີເອື້ອຍໃຈດີ ເພິ່ນໃຫ້ຊື້ນ້ຳສະອາດມາໃຫ້ ຊື້ແນວຢູ່ແນວກິນມາໃຫ້ແດ່. ບ່າວລີຊື້ນ້ຳສະອາດມາໃຫ້ 10 ແພັກ 10 ແພັກໃຫຍ່ ແລ້ວກະມີເງິນມາໄວ້ໃຫ້ນ້ອງໃຊ້ແດ່ ກະຖືວ່າຫຼາຍຢ່າງຢູ່ເນາະ. ກະຖືວ່າເປັນຄັ້ງແລກທີ່ບ່າວລີຈະໄດ້ມາມອບໃຫ້ນ້ອງເພິ່ນເນາະ ພີ່ນ້ອງເນາະ. ໄປ ດຽວເຂົ້າໄປຫານ້ອງເພິ່ນນຳກັນວ່ານ້ອງເພິ່ນຊິດີໃຈສ່ຳໃດເນາະ ພີ່ນ້ອງ. ກໍຈັ່ງວ່າກັນ ເພາະວ່ານ້ອງເພິ່ນເອງກໍຍັງບໍ່ທັນເຄີຍໄດ້ຮັບຈາກບ່າວລີນີ້ຈັກເທື່ອ ການຊ່ວຍເຫຼືອ ເພາະວ່າເຮົາກໍຫາກໍເລີ່ມມາຫານ້ອງເພິ່ນຫັ້ນນະ. ນ້ອງເພິ່ນກໍ FC ນີ້ຄ່ອນຂ້າງມັກຫຼາຍເນາະ ຫຼາຍຄູ່ຫຼາຍຄົນນີ້ສົນໃຈ ມັກໃນກິລິຍາວາຈາຂອງນ້ອງເພິ່ນດີ ເວົ້າຈາດີວ່າຊັ້ນ. ໄປ ດຽວມັນຊິຄ່ຳກ່ອນ. ເດີນທາງມາກັບອາຈານລາວສອງຄົນ ບ່າວລີກໍໄດ້ ມື້ນີ້ອາຈານລາວເພິ່ນມານຳ ເອົາລົດຂຶ້ນລົດບ່າວລີ ແລ້ວກະນີ້ບ່າວລີຊື້ນ້ຳມາ ຊື້ນ້ຳມາ 10 ແພັກໃຫ້ນ້ອງເພິ່ນ ແລ້ວກະມີແນວຢູ່ແນວກິນນຳແດ່. ອາຈານລາວເພິ່ນແວະຫາຄອບຄົວທີ່ເພິ່ນກຳພ້ານາງອີ ຢູ່ທາງນັ້ນເນາະ ພີ່ນ້ອງເນາະ. ເພິ່ນແວະມາຫາ ເພິ່ນແວະໄປຫາພຸ້ນ ພີ່ນ້ອງເອີຍ. ເພິ່ນແວະໄປຫານາງອີ ແລ້ວກະຈັ່ງຊິໄດ້ຍ່າງມານຳບ່າວລີ. ໂອ້ ແມ່ຕູ້ລາວເອົາໄກ່ໄປຫຍັງຫັ້ນນະ? ເອີ ຂາຍຮ້ານບໍ່ຕູ້? ເອົາໄປຂາຍ ເອົາໄປຂາຍບໍ່ນະຮະ? ມີຜູ້ຊື້ຂ້ອຍກໍ ກໍຂາຍ. ເອີ ຂ້ອຍວ່າຈະໄປຝາກເຂົາຊ້ຳ ຄັນລູກວ່າຊິຊື້ກໍແມ່ກໍຂາຍໃຫ້. ບໍ່ ເຮົາບໍ່ໄດ້ຊື້ ເຮົາຖາມເບິ່ງ. ເອີ ບໍ່ແມ່ນດອກ ແມ່ກໍບໍ່ໃຫ້ດອກ. ເຈົ້າ ເຈົ້າ. ຢາກເອົາໄປໃສ່ເປັດໄກ່ຜູ້. ເອີ ເອີ ເອົາໄປປະສົມພັນບໍ່? ເຈົ້າ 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 ເຈົ້າ. ໂອ້ຍ ໂດຍ ໜາວມື້ນີ້ພີ່ນ້ອງເອີຍ. ເອີ ບັນຍາກາດ ໂອ້ ເຢັນ ບໍ່ໄດ້ໃສ່ເສື້ອແຂນຍາວມາຊ້ຳເນາະ. ພີ່ນ້ອງເພິ່ນກະກັບຫຼານຈັກເຮັດອີ່ຫຍັງ ຄອນກຸ້ມໆຢູ່. ເອີ ໜຶ້ງເຂົ້າແລງບໍ່ລະ? ໂດຍ ຈີ່ກະປູໃຫ້ຫຼານ. ຈີ່ກະປູ. ໂດຍ. ເອົາແລ້ວ. ສະບາຍດີເພິ່ນແດ່. ສະບາຍດີ. ສະບາຍດີ. ສະບາຍດີເດີ. ກຳລັງຊິຈີ່ກະປູບໍ່? ໂດຍ. ສາມໂຕ ສີ່ໂຕ. ໂດຍ. ມັນບໍ່ມີຮູມັນ. ມັນບໍ່ມີຮູມັນ. ໂດຍ. ເອີ ຂໍຊະ ບໍ່ຈີ່ມັນກະຢ່າ ຂໍໄດ້ບໍ່? ເອົາລະໄດ້ບາດນີ້ ໄດ້. ໂດຍ. ຊິເອົາຫຍັງໃຫ້ຫຼານກິນຊັ້ນນະ? ຕົ້ມໝີ່. ອ້າຍມີຈິລໍໂຕໜຶ່ງ. ໂດຍ. ຈິລໍໂຕໜຶ່ງ ແລ້ວກະກະປູສີ່ໂຕນ້ອຍ ພີ່ນ້ອງເອີຍ. ເອີ ເປັນຈັ່ງໃດ ໄຄແລ້ວບໍ່ແມ່ເຈົ້າ? ໄຄແດ່ແລ້ວ ເຫັນເພິ່ນລຸກຍ່າງລຸກໄປ. ເພາະມື້ວານນີ້ແມ່ລາວບໍ່ສະບາຍວ່າຊັ້ນ. ກິນຢູ່ບໍ່ຢາອ້າຍເອົາໃຫ້? ໂດຍ ເພິ່ນກິນຢູ່. ຖ້າອ້າຍກິນນີ້ຢາກຮູ້ເລື່ອງແລ້ວເນາະ ຄັນໄດ້ກິນນະ. ໂດຍ. ໂອເຄເລີຍເດ້ພີ່ນ້ອງເອີຍ. ເດ້. ກິນໝີ່ບໍ່ລູກ? ໂດຍ. ໂອ້ ນາງກິນໝີ່. ເປື້ອນ. ເຈົ້າໄປຂຸດ ເຈົ້າບໍ່ໄປຂຸດອັນນີ້? ໂດຍ ຂຸດກັບຫຼານນ້ອຍ. ຂຸດຢູ່ໃກ້ໆນີ້? ໂດຍ ຂຸດຢູ່ໜອງຊາ. ເອີ ພີ່ນ້ອງເອີຍ ເອີ ໜຶ້ງແລ້ວບໍ່ເຂົ້າ? ຍັງ. ຍັງບໍ່ທັນໜຶ້ງເຂົ້າຊ້ຳ. ໂດຍ. ຄັນໜຶ້ງກໍໜຶ້ງໃສ່ນີ້ບໍ່? ໂດຍ. ປ້າ ມັນຄືລົມຄັກແທ້ວະ. ເອີ ໂອ້ຍ ກິນເປັນຕາແຊບລູກຫຼ້າພຸ້ນ. ໂດຍ. ແມ່ບອກວ່າບໍ່ໜຶ້ງ. ເອີ ກິນເຂົ້າເຢັນເອົາ. ໂດຍ. ເອົາ ເອີ ໜາວເດ້ມື້ນີ້ພີ່ນ້ອງ ຮູ້ເລື່ອງໂລດເບິ່ງຊົງນີ້ ເຢັນເນາະ. ມີຄົນມາຫາເຈົ້າແລ້ວບໍ່ລະ? ຍັງບໍ່ມີ. ເອົາ ມື້ນີ້ຍັງບໍ່ມີໃຜມາຫາບໍ່? ໂດຍ. ເອົາ ເອີ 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 ຕາຍ ແຊບບໍ່ລູກ? ໂດຍ. ເພິ່ນເວົ້າໄດ້ລະບໍ່? ໄດ້ ແຕ່ເພິ່ນບໍ່ຫັນເວົ້າ. ຢ້ານເນາະ. ໂດຍ. ເກືອບກໍບໍ່ໃສ່. ໂດຍ. ຕິເຕີ ພີ່ນ້ອງເອີຍ ຄວັນກຸ້ມໆ. ອັນເດ ກິນເຂົ້າແລງກັບຫຍັງຊັ້ນນະມື້ນີ້? ເບິ່ງອັນນີ້ໃໝ່ນະ ໂທດເດີ. ໂດຍ. ໄດ້ຫຍັງກິນເຂົ້າແລງ? ຍັງບໍ່ຮູ້ຄືກັນ. ກະປູນີ້? ໂດຍ ວ່າກະປູນີ້ແຫຼະ. ມີຫຍັງຢູ່ບໍ່ ສົມມຸດວ່າ? ໝົດແລ້ວ ລວກໃຫ້ຫຼານເພິ່ນກິນ. ຈັກໜ້ອຍເພິ່ນກໍຢາກກິນເຂົ້າ ແລ້ວກໍລວກໝີ່ໃຫ້ເພິ່ນ ເພິ່ນຢາກກິນເຂົ້າ. ເອີ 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 ພີ່ນ້ອງເອີຍ ບັນຍາກາດຊ່ວງແລງຢູ່ຖຽງນາ. ຫຼານຊາຍມາ ຫຼານຊາຍຂໍສອງຫໍ່ໃຫ້ເພິ່ນ. ອ້າຍໃຫ້ມື້ວານນີ້ບໍ່? ໂດຍ ປັນຫຼານຊາຍນ້ອຍພ້ອມ. ອັນໝີ່ອ້າຍໃຫ້ວານນີ້ບໍ່ອັນນີ້? ໂດຍ. ບໍ່ລີເຫຼືອໝີ່ຢູ່ສີ່ຫໍ່ ເຫຼືອມາມ່າຢູ່ສີ່ຫໍ່ ເບິດເທົ່ານັ້ນ ແຈກຄົນມານຳທາງກໍເລີຍເຫຼືອມາໃຫ້ນ້ອງເພິ່ນຊ່ຳນີ້ພີ່ນ້ອງເອີຍ. ບໍ່ແມ່ນເຫຼືອມາໃຫ້ດອກ ມັນຕິດລົດແລ້ວກໍແບ່ງໃຫ້ຫັ້ນນະ. ຂວັນ ໄປຫາບນ້ຳຫາບໃນແລ້ວບໍ່ມື້ນີ້? ໄປຕັ້ງແຕ່ມີຫົດ ນ້ອງຫົດ ນ້ອງບໍ່ໄດ້ໄປ. ມີຫຍັງເກາະ? ນ້ອງຫົດ ຫົດໝາກພິກ. ຫົດໝາກພິກ. ໂດຍ. ໃນສວນຫະ? ໂດຍ ນ້ອງປູກໝາກພິກແມ່ນີ້. ໂອເຄ. ນ້ອງຫາກະປູກ ຂໍເບ້ຍມານຳເພິ່ນ. ພໍດີອ້າຍຊື້ນ້ຳມາໃຫ້. ໂດຍ. ຜູ້ໃຫຍ່ໃຈດີເພິ່ນໃຫ້ຊື້ນ້ຳສະອາດມາໃຫ້. ໂດຍ. ແລະ ດຽວອ້າຍຊິຖອຍລົດມາກ່ອນ ຂົນ ຈັ່ງຂົນລົງ ມັນຈັ່ງບໍ່ ໂດຍ ມືດ ດຽວມັນຊິມືດກ່ອນ ພີ່ນ້ອງເອີຍເນາະ. ຄັນ ເອີ ດຽວເອົາລົງ ອ້າຍຄັນໄທເດີ. ເອີ ບໍ່ເປັນຫຍັງ. ເບິ່ງອີ່ຫຼ້າເບິ່ງ ແພງ ຮູ້ມາເບິ່ງ. ອ້າຍກໍຢູ່ບ້ານນອກຄອກນາເຮົາຄືກັນນີ້ແຫຼະ. ເອີ ຂໍອະນຸຍາດໄປລ້າງຖ້ວຍກ່ອນເດີ. ເອີ ໂອເຄ ໂອເຄ ໄປລ້າງຖ້ວຍໄວ້ອີກ. ໂດຍ. ລ້າງຢູ່ໃສ? ເບິ່ງກ່ອນ ພໍດີລະເຊ. ຮະ? ເອົາເຄື່ອງຖ້ວຍ ອັນນີ້ແນວລ້າງຖ້ວຍ. ໂດຍ. ວ້າວ ໃຊ້ສັນໄລເດີຊັ້ນລະ. ບໍ່ມີ. ອ້າວ ດຽວຈະເອົາເຟືອງນີ້ຖູເລີຍ ຖູໄປນີ້ເລີຍ. ໂດຍ ຖູນີ້ ສັນໄລບໍ່ມີ. ໂດຍ. ອ້າວ ຫາກະຊິເຫັນນີ້ແຫຼະພີ່ນ້ອງ. ຖູມັນບໍ່ຮ້ອນປານໃດ ມັນ ມັນແຫຼະ. ໂດຍ. ເພາະວ່າມັນມາມ່າເດ້ ຄວາມມັນມັນ ໂດຍ ບໍ່ວ່າ ໂອ້ຍເນາະ ພິລຶກ ຊີ້ບໍ່ເຈົ້າລ້າງແຕ່ລະມື້ກະ? ໂດຍ ນ້ອງລ້າງແບບນີ້ຄູ່ມື້. ມັນຕິດມືຕິດຫຍັງເຈົ້າພ້ອມ. ໂດຍ. ມັນມັນ ໂອ້ຍ ໃສ່ເຟືອງນີ້ຫຸກເອົາ. ໂດຍ. ສວດໆ ມັນກໍ ນີ້ ຢ່າດື້ເດີ ອີນາງ ຢ່າດື້ເດີ. ເອົານ້ອງໄດ້ເຈົ້າກະເນາະ. ໂດຍ. ໄດ້ເກືອບເຕັມບາດ. ໂອ້ ໂອ້ ນ້ຳດຳປີໆ ນ້ຳທີ່ໄປຫາບມາລະບໍ່ ຫຼືວ່າຕ່າງຫາກ? ນ້ຳ ອັນນີ້ນ້ຳຫຍັງໂຕນີ້? ນ້ຳ ຂໍນຳແມ່ໃຫຍ່ ໝໍລຳ ເຈົ້າຕັກດູ ເຈົ້າຕັກດູ ຂໍນຳແມ່ໃຫຍ່ໝໍລຳ ໂອເຄ ຕັກຂຶ້ນ ກະບວຍນີ້ກະ ອັນ ເບິ່ງໃຫ້ເບິ່ງ ກະໂປະໝາກພ້າວໄດ໋ພີ່ນ້ອງ ຊີ້ແຫຼະ ໂດຍ ຢູ່ຖຽງນາເຮົາແຕ່ກີ້ ໂອ້ໂຫ ບໍ່ຫຼອນນ້ຳມັນຄືເກົ່າລະ ເກືອບໆ ຢູ່ຫັ້ນແຫຼະຖ້ວຍ. ໂດຍ. ແຕ່ວ່າມັນກະ ໂອ້ຍ ບໍ່ໄດ້ເຄີຍໃຊ້ເລີຍບໍ່ ຫຼືວ່າມັນເບິດນະ? ບໍ່ເຄີຍໃຊ້ ສະໄລນີ້ໃດ. ໂດຍ. ເອົາແລ້ວ ຕົວນີ້ອັນ ອ່າງນ້ຳກິນເຈົ້າຕົວນີ້ເນາະ. ໂດຍ. ຕົວນີ້ນ້ຳໃຊ້. ຫຼານກິນແລ້ວກໍກວບໄວ້ ອັນລະ ຫຼານກິນແລ້ວກໍເອົາມາລ້າງແລ້ວກໍກວບໄວ້. ໂດຍ. ຕົວນີ້ ອັນ ຂໍໂທດເດີ ຂອງພໍ່ກັບແມ່ ຂອງພໍ່ກັບແມ່ເຈົ້າຕົວນີ້. ໂດຍ. ແປງຟັນ. ໂດຍ. ເອົາໝ່ອງໄວ້ ໝ່ອງໄວ້ບ່ວງບໍ່? ໂດຍ. ຂອງລະ. ໂດຍ. ເອີຍ ຊິເລັກ ຂອງມັນຂາດ. ເອີຍ ຫຼາຍ ຢ່າດື້ ຢ່າດື້ ດຽວມາຢືນຖ້າຢູ່ພີ້ເດີ. ໂດຍ. ແມ່ຖອຍລົດມາໃຫ້ກ່ອນ. ໂດຍ. ແປັບໜຶ່ງ ຟຶບ ພີ່ນ້ອງເອີຍ ມາ ເບິ່ງໆ ຮຽບຮ້ອຍ. ຢ່າມາຢອກນ້ອງເດີ. ອ້າຍຫານີ້ ມາຂົນເອົາລະ ມານີ້ ຂົນເອົາລົງໄປໄວ້ຕຽງເຈົ້າຫັ້ນກ່ອນກໍໄດ້. ໂດຍ. ນີ້ແຫຼະ ອ້າຍຊື້ມາໃຫ້ເດີ. ໂດຍ. ເປັນຂະໜົມ ແລ້ວກະເປັນນົມ ມາສູ່ຫຼານເຈົ້າກິນ ແລ້ວກະມາມ່າ ໂດຍ ປາກະປ໋ອງ ແລ້ວກະໄຂ່ເດີ. ໂດຍ. ແລ້ວກະນ້ຳສະອາດ 10 ແພັກ. ໂດຍ. ໂອເຄ ເອົາຂົນໄປໄວ້ຕຽງຫັ້ນກ່ອນ. ໂດຍ. ນ້ອງຢ່າດື້ເດີ. ເອີ ຢ່າເພິ່ນດອກ ບໍ່ເປັນຫຍັງ ເອົາຂະໜົມມາໄປໃຫ້ເພິ່ນກິນ. ໂດຍ. ຄັນບໍ່ດື້ກໍບໍ່ແມ່ນເດັກນ້ອຍ ນັ່ງຢູ່ ຊັ້ນຊະ ພີ່ນ້ອງເອີຍ. ອີນາງນັ່ງຢູ່ເດີ ອີນາງຢ່າດື້ເດີ. ນັ່ງຢູ່. ເອີ ນັ່ງລົງໆ ເອົາຂະໜົມໄປໃຫ້ຫຼານກິນກ່ອນແຫຼະ. ໂດຍ. ດຶງເອົາໂລດ ຕົວໃດກໍໄດ້. ເອີ ຊື່ນາງຫຍັງເກາະ ອ້າຍລືມໄວ້. ນາງຕີ້ ນາງຕີ້. ໂດຍ. ນາງປາຕີ້ບໍ? ໂອ້ ໂດຍ ສາຍປາຕີ້ໄດ໋ນີ້. ອີນ້ອຍຢ່າເອົາລີ້ນອອກເດີ ມັນບໍ່ງາມ. ເອີ ລໍລີ້ນບໍ? ໂດຍ ເພິ່ນ ນ້ອງບອກບໍ່ໃຫ້ ຄືກັນ ລູກສາວອ້າຍກໍຄືກັນ ເລີໆໆໆ ນັ້ນແຫຼະ. ເອີ ເອີ ເດັກນ້ອຍ ອ່ະ ກິນລະ ກິນ ກິນ ກິນ. ມາ ແກະໃຫ້ມາ. ກິນ. ໂອເຄ ນັ່ງລົງບາດນີ້ລູກ ໄປນັ່ງລົງພຸ້ນເດີ ໄປນັ່ງລົງ ຢ່າດື້ເດີລູກເດີ. ໂດຍ. ໂອເຄ ນັ່ງລົງ ເອີ. ນາງບໍ່ດື້ດອກຊະ. ເອີ ນັ່ງຢູ່ເດີ. ນ້ຳສະອາດມາໃຫ້ເພິ່ນ ກິນນ້ຳສະອາດແດ່ວ່າຊັ້ນດອກ ເພາະວ່ານ້ອງເພິ່ນກິນແຕ່ນ້ຳຫ້ວຍ ນ້ຳຮ່ອງ. ໂດຍ. ກິນແຕ່ນ້ຳຫ້ວຍນ້ຳຮ່ອງແລ້ວມັນກະຄືຮູ້ຫັ້ນແຫຼະພີ່ນ້ອງ ມັນກະເປັນເຊື້ອ ຂີ້ດິນຂີ້ດອນຫັ້ນແຫຼະ ສະສົມ ມັນກໍຕໍ່ໄປມັນກໍ ໂອ້ ບໍ່ດີ ຂີ້ດິນມັນຊິໂຮມຢູ່ໃນລຳໄສ້ເຮົາ ແຕ່ວ່າມັນກໍເລືອກບໍ່ໄດ້ ຖ້າບໍ່ກິນນ້ຳໜອງຈັກຊິກິນຢູ່ໃສຫັ້ນນະ ຄວາມໝາຍວ່າ 10 ແພັກເນາະ ໂອ້ ໂຕ ກະຈັກຊິກິນໄດ້ຈັກມື້ແລ້ວ ນ້ອງເພິ່ນຢູ່ສາມສີ່ຄົນ ທັງຜູ້ນ້ອຍນີ້ແຫຼະ ໂດຍ ສີ່ຄົນທັງພໍ່ ຕົກໄດ້ບໍ່? ໂອ້ຍ ຜູ້ຈັບກ້ອງໃຫ້ອ້າຍກໍໄດ້ ນ້ອງເພິ່ນກໍໄດ້ເທື່ອລະແພັກ ແພັກລະ 33,000 ກີບ ພີ່ນ້ອງ ແພັກໜຶ່ງ 10 ແພັກນີ້ກໍປະມານ 500 ກວ່າບາດ ປະມານນີ້ ປະມານ 500 ປາຍ. ຮຶບ ເບົາລີກໍກິນນ້ຳນີ້ແຫຼະ ຢູ່ໃນເຮືອນກໍໄດ້ ຊື້ນ້ຳຕົວນີ້ກິນ. ເຄີຍກິນຢູ່ລະວະນ້ຳ? ບໍ່ເຄີຍ ນ້ອງມີແຕ່ກິນນ້ຳສ້າງ ມີແຕ່ກິນນ້ຳຫ້ວຍເນາະ. ໂດຍ ເບິ່ງ ຊິຊ່ອຍນຳ. ໂອເຄ ໂອ້ ຄັກເດ້ ຊື້ຢູ່ລີມາດ ໃໝ່ໆເລີຍ. ໄປ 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 ໄປ. ໂອເຄ ຊຶບ ຢ່າດື້ເດີ ເບິ່ງ ເບິ່ງ ເບິ່ງ. ບໍ່ດື້ດອກເດ້ ອັນນັ້ນເຈົ້າເອົາລົງມາ ຕົວນີ້ເດ້. ອີ່ມ ອີ່ມແລ້ວເອົາໄວ້ ເຈົ້າໄປໄວ້ໝ່ອງໃດກໍໄດ້ ໄວ້ເທິງຫັ້ນກໍໄດ້. ໂດຍ ນ້ອງຂໍຂຶ້ນໄວ້ເທິງ. ໄດ້ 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 ບໍ່ເປັນຫຍັງ. ໂດຍ ຂຶ້ນໄວ້ກ່ອນ. ໂດຍ. ສະບາຍດີ ສະບາຍດີອີກເທື່ອໜຶ່ງບໍ່? ໂອເຄ ໂດຍ ອ້າຍຊິຫາ ມັນຢາກມືດໆໜ້ອຍໜຶ່ງແລ້ວເດ້ ເບິ່ງກ່ອນ. ໂດຍ ມັນຕ້ອງມີໂຄມມີຫຍັງມາອີກ. ມັນດັງເອງ. ປົກກ້ອງໃຫ້ເຂົາກ່ອນ. ເອົ້າ ເຂົ້ານຳແດ່ເປັນຫຍັງ? ເຮັດກ້ອງແຕກວ່າຊັ້ນ. ໂອເຄ ສະບາຍດີ ສະບາຍດີ ສະບາຍດີເດີ. ໂອເຄ ເຈົ້າຫຍັບມາຮິມສາດໜ້ອຍໜຶ່ງ ດຽວອ້າຍນັ່ງນຳ. ໂດຍ ຫຍັບໄປຮິມ ຝັ່ງພຸ້ນ ຝັ່ງພຸ້ນ. ໂອເຄ ຫຍັບໄປຮິມຫັ້ນ. ໂອເຄ ໄດ້ລະ ຖອຍມານີ້ໜ້ອຍໜຶ່ງ ກ້ອງອາດຊິເປັນ. ໂອເຄ ໄປຈັບກ້ອງໃຫ້. ໂດຍ ພີ່ນ້ອງເອີຍ ອັນເຫັນເຂົາອ້າຍຍາວມາບໍ່ກິນ? ບໍ່ເຫັນ ບໍ່ເຫັນ ບໍ່ໄດ້ມາບໍ່? ໂດຍ ນ້ອງບໍ່ເຫັນເພິ່ນມາ. ມີແຕ່ເຂົ້າເລື່ອງເລີຍພີ່ນ້ອງເອີຍ ມີເອື້ອຍໃຈດີເພິ່ນຝາກເງິນມາ 2,000 ບາດເດີ. ໂດຍ ເພິ່ນຝາກໃຫ້ອ້າຍຊື້ນ້ຳມາໃຫ້ເຈົ້າ ແລ້ວກໍເປັນ ໂດຍ ແນວຢູ່ແນວກິນຫັ້ນແຫຼະ ເຂົ້າຕົ້ມ ໂດຍ ຂະໜົມ ມາມ່າ ປາກະປ໋ອງ ເອົາໄວ້ໃຫ້ເຈົ້າກິນກ່ອນເດີ. ໂດຍ ແລ້ວກະເງິນມັນເຫຼືອຢູ່ ເບິ່ງຢ່າດື້ແພງ ເບິ່ງຢ່າດື້. ຢ່າເພິ່ນດອກ ຢ່າເພິ່ນດອກ ບໍ່ເປັນຫຍັງ ຕາມພາສາ. ໂດຍ ຄັນຢູ່ນຳເອື້ອຍຫັ້ນຢູ່ບໍ່? ຢູ່ນຳຜູ້ນັ້ນຢູ່ ເພິ່ນບໍ່ຢູ່ ຢູ່ອີກ ແຕ່ລະພໍ່ຕູ້ຕິ ເດ້ ໄປນຳພໍ່ໃຫຍ່ໄປ ບໍ່ໄປ. ຢ່າດອກ ຢ່າດອກ ບໍ່ເປັນຫຍັງ. ໂດຍ ແລະເງິນມັນເຫຼືອຢູ່ ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຫຼືອຢູ່ 600,000 ປາຍ ຫຼືວ່າປະມານ 900 ກວ່າບາດນີ້ແຫຼະ. ເບົາລີຊື້ນີ້ໄປກໍປະມານເບິດພັນໜຶ່ງ ພັນໜ້ອຍໆ ຊື້ນ້ຳ ແລ້ວກໍຊື້ແນວຢາກແນວກິນເນາະ. ໂດຍ ແລ້ວກໍເງິນສ່ວນນີ້ອ້າຍກໍຊິເອົາໄວ້ໃຫ້ເຈົ້າເດີ. ໂດຍ ຊິມອບໄວ້ໃຫ້ເຈົ້າເລີຍ ແລ້ວໄວ້ໃຫ້ເຈົ້າ ແລ້ວແຕ່ເຈົ້າຊິຊື້ເດີ. ໂດຍ ອ່ະ ນົບມືເອົາກ່ອນ ເພິ່ນຢູ່ນຳ. ໂດຍ ຂອບໃຈຫຼາຍໆ ຂໍໃຫ້ສຸຂະພາບແຂງແຮງ ຢູ່ດີມີແຮງ ຄຳເຈັບບໍ່ໃຫ້ໄດ້ ຄຳໄຂ້ບໍ່ໃຫ້ມີ. ໂດຍ ໂດຍ ອ່ະ ເປັນເອື້ອຍໃຈດີຢູ່ຝັ່ງໄທເດີ. ໂດຍ ຂອບໃຈຫຼາຍໆ ຂໍໃຫ້ສຸຂະພາບເພິ່ນແຂງແຮງ. ເຈົ້າ ໂດຍ ເອື້ອຍໃຈດີຢູ່ຝັ່ງໄທ. ໂດຍ ຕົວນີ້ພີ່ນ້ອງເອີຍ ແລະຍັງມີອີກຢູ່ ເບິ່ງເດີ ຜູ້ໃຫຍ່ເພິ່ນສົ່ງມາຫຼາຍທ່ານ ແລ້ວກະມີພໍ່ໃຈດີ ແລ້ວກະແມ່ໃຈດີອີກຕ່າງຫາກ. ເບິ່ງກ່ອນ ແປັບໜຶ່ງເດີ ຖ່າຍແປັບໜຶ່ງ ໂດຍ ໄປເອົາກະເປົາກ່ອນ. ໃຫ້ເພິ່ນໄປກິນນົມກ່ອນ ຂະໜົມຢູ່ ໂດຍ ຢູ່ເທິງຫັ້ນ. ເປັນຫຍັງ ບໍ່ດື້ຫຼອກ ລືມປິດປະຕູແລ້ວເດ້ນີ້. ໂອເຄ ມາຢາກຊິມືດໆໜ້ອຍໜຶ່ງ ບ່າວລີກໍຄືເກົ່າ. ເພື່ອມາແຕ່ເມືອງໄຊບູລີ ມາຄົນລະເມືອງ ອັນນີ້ເມືອງອາດສະພັງທອງໂຕນີ້. ມີພໍ່ໃຈດີອີກທ່ານໜຶ່ງ ເພິ່ນໃຫ້ແບ່ງເງິນໃຫ້ເຈົ້າ. ໂດຍ ເພິ່ນຊື່ວ່າພໍ່ວ່າງ ພໍ່ວ່າງເດີ. ໂດຍ ພໍ່ວ່າງເພິ່ນຝາກໃຫ້ນ້ອງ ເພິ່ນຂຽນວ່ານາງທິກ ແຕ່ວ່າບໍ່ແມ່ນ ແຕ່ເພິ່ນສົ່ງ ເພິ່ນບໍ່ໝັ້ນ ເພິ່ນບໍ່ຈື່ຊື່. ໂດຍ ຊື່ນ້ອງກິກເດີ ແມ່ນບໍ່? ໂດຍ ກິກ ຊື່ເຈົ້າຊື່ແທ້ເລີຍບໍ່? ໂດຍ ຊື່ແທ້ເລີຍ. ຊື່ແທ້ໆເລີຍເນາະ. ໂດຍ ໂອເຄ ເພິ່ນວ່າເພິ່ນຝາກໃຫ້ນາງກິກນຳແດ່ ເດີ ອ້າຍ ໜຶ່ງ ສອງ ສາມ ຈັກຊິແມ່ນເທົ່າໃດອັນນີ້ ກະ 50 ບໍ່ແມ່ນ 30 ດອນ. ຈັກຢູ່ບໍ່ເງິນດອນ? ບໍ່ຮູ້. ໂອເຄ 30 ດອນ ຫຼືວ່າປະມານ 600,000 ນີ້ແຫຼະ. ບ່າວລີແບ່ງໃຫ້ນ້ອງເທບກໍສ່ຳກັນມາກ່ອນເດີ ອ້າຍຊິໄລ່ມາກ່ອນ ຢ້ານໄລ່ຜິດ. ໂດຍ ຂໍອະນຸຍາດແປັບໜຶ່ງພີ່ນ້ອງເອີຍ. ເພິ່ນຂຽນມາ 40 ບວກສອງອັນ ສາມອັນນີ້ ໃຫ້ເປັນ 50 ບວກອີກ 50 ບວກອີກ 30 ແມ່ນແຫຼະ 30 ດອນ ໃຫ້ນ້ອງ. ໂດຍ ສະບາຍດີ. ໂດຍ ຮູ້ຈັກລາວບໍ່? ບໍ່ຮູ້. ພວກມາຢູ່ເມື່ອວານນີ້ບໍ່ແມ່ນບໍ່? ນ້ອງບໍ່ຮູ້ຊື່ເພິ່ນ. ບໍ່ຮູ້ຊື່ລາວ. ໂດຍ ບັດແລ້ວ ບັດແລ້ວຈັ່ງຖາມລາວ. ໂອເຄ ດຽວອ້າຍຊິເບິ່ງເງິນໃຫ້ກ່ອນ ປະໄວ້ໃສເດ້ບັດນີ້ເດ້. ລູກແມ່ໝໍລຳຫັ້ນເດ້. ຜູ້ນີ້ໃດ? ລູກແມ່ໝໍລຳເພິ່ນ. ຢ້ານວ່າເຈົ້າບໍ່ຈັກນະ. ຈັກອ້າຍເອົາເງິນໄປໃສບາດນີ້. ໂດຍ ແປັບໜຶ່ງ ຫຼາຍເທື່ອລຸກແທ້ພີ່ນ້ອງເອີຍ. ໂອ້ ອ້າຍໄດ້ຮັກໃໝ່ດີ. ໂດຍ ອ້າຍຕ້ອງຫຍ້ຳເທື່ອລະໜ້ອຍ. ໂດຍ ມັນຍ່າງເຫິງເຕີບແລ້ວ ມັນກະແຂງ. ມັນຫຼົງ ຫຼົງໝ່ອງໄວ້ເລີຍ ຫຼາຍ ຫຼາຍຈັ່ງ ແຕ່ວ່າກໍຂຽນຊື່ໄວ້ຢູ່ ຈັກຊິແມ່ນຕົວໃດບາດນີ້. ໂຄມໄຟເຈົ້າເບິດ ເບິດໄຟແຫຼະ. ຄືວ່າ ໂອ້ ເສື່ອມແລ້ວ ສາກຢູ່ໄດ໋ເມື່ອຄືນ ມີອີກໂຄມອັນໜຶ່ງຢູ່ ເປັນຕູ້ໃນ. ໂອເຄ ໜຶ່ງ ສອງ ສາມ ສີ່ ຫ້າ ຫົກ ແມ່ນລະຕົວນີ້ ພໍ່ວ່າງເດີ ຕົວນີ້ເດີຫຼານເດີ. ໂດຍ ເພິ່ນຢູ່ຕ່າງປະເທດ ຕົວນີ້ເພິ່ນຝາກມາໃຫ້ເຈົ້າອີກ ອັນນ່າ 600,000 ເດີ. ໂດຍ ຂອບໃຈ ຂໍໃຫ້ສຸຂະພາບແຂງແຮງ ຢູ່ດີມີແຮງ ຄວາມເຈັບບໍ່ໃຫ້ໄດ້ ຄວາມໄຂ້ບໍ່ໃຫ້ມີ ຂໍໃຫ້ລ່ຳ ຂໍໃຫ້ລວຍ ສາທຸ. ໂດຍ ດີໃຈບໍ່? ໂດຍ ດີໃຈ ດີໃຈຫຼາຍ ດີໃຈຫຼາຍ. ໂດຍ ໂອເຄ ເຄີຍມີໃຜເອົາມາໃຫ້ຊີ້ບໍ່? ຫຼາຍ ບໍ່ເຄີຍ ນ້ອງບໍ່ເຄີຍ. ບໍ່ເຄີຍ. ຍັງບໍ່ໄດ້ເບິດ ຍັງມີອີກຢູ່. ໂດຍ ຕົວນີ້ແຮງຫຼາຍ ຕົວນີ້ ຕົວນີ້ແຮງຫຼາຍ ຕົວນີ້. ໂດຍ ດຽວເບິ່ງກ່ອນເດີ ຕົວນີ້ນີ້ເປັນພໍ່ກັບແມ່ເພິ່ນຕ່າງຫາກ. ໂດຍ ເພິ່ນບອກວ່າ ໄຟມັນຄວັນ ມັນບໍ່ລຸກປານໃດ. ລົມພ້ອມ ຈຸ ມັນຢາກມືດເນາະ ຈານເນາະ. ຕາຍຄັກບາດນີ້. ໄດ້ຢູ່ ໄດ້ຢູ່. ໄຟມັນເສື່ອມເດ້ ມັນເສື່ອມແລ້ວ ມັນມີຢູ່ອີກໂຄມອີກອັນໜຶ່ງຢູ່ໃນລົດມັນກໍໄດ້. ມັນເສື່ອມແລ້ວ ຂ້ອຍສາກຢູ່ເມື່ອຄືນນີ້ ລຸກເລື້ອຍໆ ຂ້ອຍກໍພາບບໍ່ງາມລະ ຈັກຈັ່ງໃດ. ເຫັນເດ້ ໂອເຄ ຕອນນີ້ກໍຊິບໍ່ໄດ້ບໍ່ຈັກນີ້ກໍໄດ້ ໄດ້ຢູ່ ຄື ແຕ່ວ່າເລົາບໍ່ຍັງໃຫຍ່ຕົວນີ້ ໄດ້ບໍ່? ໄດ້ຢູ່ ໄດ້ຢູ່ ຊິບໍ່? ໄດ້ຢູ່ບໍ່ໃນກ້ອງ? ເຂົ້າດູຈັບ ມັນຊິບັງໃຫ້ຂ້ອຍເບິ່ງ. ໄດ້ເນາະ? ໄດ້ ໄດ້ ໂອເຄ ໂອເຄ ແຕ່ວ່າເລົາບໍ່ຢາກໃຫຍ່ປານໃດ. ສາຍມືດນະນີ້ ສາຍມືດ ໂອ້ ມັນໄກເຮີ້ຍ ເພື່ອຊິມາຮອດ. ໂດຍ ຕອນນີ້ເປັນເງິນພໍ່ບຸນຈັນກັບແມ່ອານົງ ຄຳບຸນເຮືອງ ເພິ່ນຝາກເງິນມາໃຫ້ເຈົ້າ ໄວ້ຊ່ອຍເຈົ້າ 300 ດອນລາ. 300 ດອນລາ ມັນກະເປັນເງິນກີບກະ 6 ລ້ານໜ້ອຍໆ. ໂດຍ 6 ລ້ານປາຍ. ແລະບັດນີ້ເພິ່ນເຫັນຄລິບອ້າຍຖ່າຍອັນ ເຈົ້າໄປຫາບນ້ຳມື້ຄືນນີ້. ໂດຍ ເພິ່ນລະກະບາບ ເພິ່ນວ່າ ໂດຍ ລົ້ມພົບລົ້ມພາບຢູ່ຫ້ວຍຫັ້ນນະ ເພິ່ນເລີຍຢາກໃຫ້ເຈົ້ານັ້ນມີນ້ຳໃຊ້. ໂດຍ ແລ້ວເພິ່ນກໍເລີຍວ່າໃຫ້ໄປຖາມນ້ອງເພິ່ນເບິ່ງລາຍລະອຽດເບິ່ງວ່າ ຊິມີວິທີແນວໃດຫັ້ນນະ. ໂດຍ ຖ້າສົມມຸດວ່າເຈາະນ້ຳຢູ່ນີ້ໄດ້ບໍ່? ຖ້າເຈາະນ້ຳກອກຢູ່ໃນດິນເຈົ້ານີ້ ນ້ອງກໍບໍ່ຮູ້ນຳເພິ່ນຄືກັນ ບາງທີນ້ອງຢ້ານເພິ່ນບໍ່ໃຫ້ຢູ່ແລ້ວມັນບໍ່ໄດ້. ເພາະວ່າມັນບໍ່ແມ່ນດິນເຈົ້າເນາະ. ໂດຍ ມັນຊິຄ້າຍໆນ້ອງເທບ ຄັນເຈາະກໍໃຊ້ໄດ້ຕອນເຮົາຢູ່ນີ້ແຫຼະ. ໂດຍ ມັນ ຖ້າເຮົາໄປ ເຮົາເອົາໄປນຳບໍ່ໄດ້ຕົວນີ້ເນາະ. ໂດຍ ຄວາມໝາຍວ່ານະ ແລ້ວບັດນີ້ທາງຊຸມເຈົ້າຄິດວ່າຊິໄດ້ຢູ່ນີ້ດົນປານໃດຊັ້ນລະ? ນ້ອງກໍຍັງບໍ່ຮູ້ຄືກັນ ນ້ອງບໍ່ຮູ້ວ່າຊິໄດ້ຢູ່ດົນ. ເອີຍເນາະ ເວົ້າຍາກຕົວນີ້. ໂດຍ ຊ້ຳອັນນັ້ນມັນກໍບໍ່ແມ່ນດິນນ້ອງເອງ. ດິນອ້າຍບໍ່ ເຈົ້າເວົ້ານະ? ອ້າຍ ໂດຍ ອ້າຍລູກປ້າ. ອ້າຍລູກປ້າ. ໂດຍ ໂອ້ ຄັນໄຟ ຢ່າດອກ ມັນຈັ່ງເຂົ້າກັບບັນຍາກາດຄວັນຍາມແລງ. ໂດຍ ກໍມີແຕ່ເຈົ້າຄຸຍກັບຄອບຄົວເຈົ້າເບິ່ງເດີ ໂດຍ ວ່າຊິເຮັດຈັ່ງໃດ ແຕ່ວ່າອ້າຍກໍຊິ ຖ້າຊັ້ນລະອ້າຍຊິເກັບເງິນນີ້ໄວ້ກ່ອນ. ໂດຍ ເດີ ກໍຊິເກັບໄວ້ຊ່ອຍເຈົ້າ ຄອບຄົວເຈົ້າຫັ້ນແຫຼະ. ໂດຍ ແຕ່ວ່າເຈົ້າຄຸຍກັນກ່ອນວ່າ ຖ້າເຈາະນ້ຳນີ້ ສົມຄວນເຈາະບໍ່ ຫຼືວ່າຍັງບໍ່ທັນເຈາະ. ໂດຍ ຫຼືໃຫ້ເກັບໄວ້ໃຊ້ແນວອື່ນ ໄວ້ຊ່ອຍເຈົ້າທາງອື່ນກໍ ໂດຍ ຈັ່ງວ່າກັນຫັ້ນນະ. ໂດຍ ເພາະວ່າມັນກໍແມ່ນແບບດຽວກັບນ້ອງເທບເລີຍ ອີກເຄສໜຶ່ງທີ່ບໍລີໄປຊ່ອຍມາລ່າສຸດນີ້ແຫຼະ ໄປເຈາະນ້ຳໃຫ້ມື້ວານ ແຕ່ວ່າອັນນັ້ນກໍບໍ່ແມ່ນດິນເຂົາເຈົ້າຄືກັນ ແຕ່ວ່າລາວພິການ ເທເບິ່ງ ພໍ່ພິການແຫຼະ ກໍໄປຢູ່ດິນຄ້າຍໆດິນພີ່ນ້ອງແບບນີ້ແຫຼະ ແຕ່ວ່າເພິ່ນກໍໃຫ້ເຈາະນ້ຳ ແຕ່ວ່າກະຢ່າ ເພິ່ນຍັງໃຫ້ໃຊ້ຊົ່ວຄາວກ່ອນ ກະຢ່າ ທີ່ເຫຼືອກໍໄວ້ໃຫ້ເຈົ້າຂອງນາໃຊ້ຫັ້ນນະ. ແຕ່ບັດນີ້ລະຄືກໍລະນີນ້ອງເພິ່ນນີ້ກະຈັກຊິຢູ່ຮອດມື້ໃດ. ໂດຍ ຈັກຊິເປັນໄປແນວໃດຫັ້ນນະ ກະຈັ່ງຍັງງົງໆຢູ່. ຄວາມໝາຍວ່າຖ້າມັນມີເງິນມີທອງ ເຈົ້າມີດິນມີດອນຄັກແນ່ແຫຼະ ຈະໄປເຈາະຢູ່ດິນເຈົ້າພຸ້ນເນາະ. ໂດຍ ໄປຊື້ເອົາແລ້ວຈັ່ງໄປເຈາະຢູ່ໝ່ອງດິນລາວເອງກະ ໂດຍ ມັນກະແນ່ນອນຢູ່ແລ້ວ ມັນກະຄັກກວ່າຕອນນີ້ພີ່ນ້ອງເອີຍ. ຈັກປີແລ້ວເຈົ້າຢູ່ນີ້? ໄດ້ 2 ປີປາຍ. ນ້ຳກະໃຊ້ຄື ໃຊ້ ເຫັນມື້ວານນີ້ແຫຼະຕິ? ໂດຍ ນ້ອງກໍໃຊ້ແບບນັ້ນແລ້ວ. ບໍ່ ເພິ່ນເຫັນເຈົ້າແລ້ວ ເພິ່ນວ່າມັນລຳບາກແຮງຫັ້ນນະ ລົ້ມປຸບລົ້ມພາໄປວ່າຊັ້ນແຫຼະ. ເພິ່ນກໍບາບ ຈັກຊິເວົ້າຈັ່ງໃດລະ. ໂດຍ. ກະດຽວເອົາໄວ້ເປັນກາງໆກ່ອນຊັ້ນນະ. ໂດຍ. ເບິ່ງກ່ອນພີ່ນ້ອງເອີຍ ກໍພໍໄດ້ຢູ່ຕິ ພໍໄປພໍມາຢູ່ເນາະ. ພໍໄປພໍມາຢູ່ ນ້ອງກໍໃຊ້ນຳເພິ່ນ. ເລື່ອງນ້ຳນີ້ໄດ໋. ໃຊ້ ໂດຍ. ໂອເຄ ແນວຫຍັງຊະມັນບໍ່ພໍໄປພໍມາ? ນ້ອງວ່າລົດມັນບໍ່ພໍໄປ ໄປກໍມີແຕ່ຢືມນຳເພິ່ນ ແຕ່ນ້ອງກໍບໍ່ໝັ້ນໃຈປານໃດ ບາງທີຂອງເພິ່ນເພມາ ນ້ອງກໍບໍ່ມີເງິນເສຍໃຫ້ເພິ່ນອີກ. ມັນບໍ່ພໍໄປພໍມານີ້ຄືລົດ. ໂດຍ. ມັນຝືດ. ໂດຍ. ນະ ນ້ຳນີ້ພໍໄປຫິ້ວໄປຫາບໄດ້ຢູ່ເນາະ. ໂດຍ ຂໍນຳເພິ່ນ ເພິ່ນກໍໃຫ້ໃຊ້ຢູ່. ລົດຈັກລ້ານອາຈານ? ລົດຈັກລ້ານ? ລົດເລັບມາເລນະ ເຮົາຊື້ແຕ່ກ່ອນ. 10 ປາຍ. 10 ປາຍ ເທົ່າໃດປາຍມັນ? 20,000 ລາຄາມັນ ແຕ່ເປັນເງິນບາດກໍ 20,000 ປາຍເທົ່າໃດລະ ຕີເປັນເງິນ. ບໍ່ໄດ້ເຄິ່ງເລີຍເດ້ນີ້. ເອົາ 10,000 ເລີຍ ຊິຮອດ 10,000 ເລີຍເດ້ນີ້. ເອົ້າ ເຄິ່ງໜຶ່ງແລ້ວ. ໄດ້ເຄິ່ງໜຶ່ງ. 6 ລ້ານປາຍເລີຍ ໄດ້ແລ້ວເຄິ່ງໜຶ່ງເລີຍເດ້ນີ້. ຄັນວ່ານ້ອງສົມມຸດວ່າຢາກໄດ້ລົດຫັ້ນນະ. ໂດຍ. ຢາກໄດ້ລົດກັບຢາກໄດ້ດິນ ຢາກໄດ້ເຮືອນຢູ່ຄືບ້ານຄືເມືອງໝູ່ນີ້ແຫຼະ. ໂດຍ. ແຕ່ວ່ານຳອ້າຍມື້ນັ້ນເນາະ. ໂດຍ. ເອົາແນວນັ້ນຊະພີ່ນ້ອງເອີຍ. ປອດໄພ. ຢ່າດອກ ຢ່າດອກ ບໍ່ເປັນຫຍັງ ສະບາຍມາກ. ຍັງມີອີກຢູ່ເລີຍນີ້ກະ. ໂດຍ. ເອື້ອຍເພິ່ນຝາກມາໃຫ້ ເອົາໄປໜ້ອຍໜຶ່ງ. ຕົວນີ້ເປັນອີກຜູ້ໜຶ່ງ ອ້າຍກໍລືມແລ້ວເດ້ ມັນຫຼາຍຄົນເພິ່ນຝາກມາໃຫ້ພ້ອມກັນ. ໂດຍ. ຕົວນີ້ເປັນເອື້ອຍທີ່ເພິ່ນຊ່ອຍນ້ອງເທບ ຕົວນີ້ເພິ່ນຝາກມາໃຫ້ 50 ດອນ ພີ່ນ້ອງເອີຍເນາະ 50 ດອນນີ້ກໍເປັນເງິນກີບ. ຂໍອະນຸຍາດອາຍເພິ່ນ. ຂໍອະນຸຍາດອາຍ ອາຍໂລດ ອາຍໂລດ ແລ້ວມັນຕິດອ້າຍ. ບໍ່ຕິດດອກ. ເວົ້າຫຍອກ ເວົ້າຫຍອກ. ໂດຍ. ອ້າຍກໍເປັນອາຍຄືກັນ. ບໍ່ເປັນຫຍັງ. ເບິ່ງກັນເດີ. ໂດຍ. ສ່ວນ 50 ດອນເອົາໄປໃຫ້ນ້ອງກິກ ສົງສານລາວ ວ່າຜູ້ໃຫຍ່ໃຈດີຢູ່ອາເມລິກາ. ໂອເຄ ບໍ່ອອກຊື່ກໍໄດ້. ໂອເຄ ຕົວນີ້ແຫຼະເປັນຜູ້ໃຫຍ່ໃຈດີອີກຜູ້ໜຶ່ງເດີ. ໂດຍ. ເພິ່ນຝາກມາ 50 ດອນ ເອົາໄວ້ໃຫ້ເຈົ້າ. ໂດຍ. ພໍດີເປັນ 1 ລ້ານກັບ 50 ພັນເດີນາງເດີ. ໂດຍ. ຕົວນີ້ເອົາໄວ້ໃຫ້ເຈົ້າໃຊ້ກ່ອນ. ໂດຍ. ເດີ ຂອບໃຈເພິ່ນຫຼາຍໆ ຂໍໃຫ້ສຸຂະພາບເພິ່ນແຂງແຮງ ໃຫ້ລ່ຳໃຫ້ລວຍ. ໂດຍ. ສາທຸ. ໂດຍ. ພໍໄດ້ແຕ່ເງິນໄວ້ມື້ນີ້ເວີຍ. ຂອບໃຈ. ໂອເຄ ເພິ່ນຫັ້ນມັກເຈົ້າ FC ແລ້ວກໍຜູ້ໃຫຍ່ໃຈດີເພິ່ນເຫັນແລ້ວເພິ່ນວ່າເຈົ້າຫັ້ນເວົ້າຈາດີ. ໂດຍ. ມາລະຍາດດີ. ໂດຍ. ເວົ້າຈາມ່ວນ ເພິ່ນລະມັກ. ໂດຍ. ຜູ້ເພິ່ນເບິ່ງກໍໄດ້ເນາະ. ແລ້ວເຈົ້ານະເປັນແບບນີ້ແຕ່ໃດບໍ່ ຫຼືວ່າເວົ້າແຕ່ນຳຊຸມອ້າຍ? ນ້ອງເຄີຍເວົ້າແບບນີ້ເລີຍ. ປົກກະຕິ. ໂດຍ. ເວລານ້ອງເວົ້ານຳຜູ້ໃຫຍ່ເພິ່ນ ນ້ອງຕ້ອງເວົ້າຈັບເຈືອ. ເພາະວ່າມື້ນັ້ນກັບເບົາລີກໍບໍ່ໄດ້ຮູ້ຈັກນ້ອງເພິ່ນມາກ່ອນເລີຍແຕ່ຢ່າງໃດ ແລ້ວກໍຍ່າງເຂົ້າມາກັບເບົາແກ້ວ ແລ້ວກໍມາຖາມໄຖ່ນ້ອງ ນ້ອງກໍເວົ້າແບບນີ້ແຫຼະ. ໂດຍ. ເວົ້າຕົບໄປລົມມາກໍແບບນີ້ແຫຼະ ເປັນຄົນແບບນີ້ວ່າຊັ້ນຊະ. ໂດຍ. ໂອເຄ ແລ້ວກໍມີແຕ່ຈັ່ງວ່າກັນຕົວນະເນາະ ຕົວນັ້ນເອົາໄວ້ກ່ອນ ຕົວນ້ຳຕົວໃນຫັ້ນ. ໂດຍ. ແຕ່ອ້າຍກໍຊິເກັບຕົວນີ້ໄວ້ກ່ອນ ແລ້ວຈັ່ງຊິໄປຄຸຍກັບຜູ້ເພິ່ນຊ່ອຍອີກເທື່ອໜຶ່ງ ກໍຈັ່ງວ່າກັນ. ໂດຍ. ຕົວນີ້ ນັບເບິ່ງດູໄດ້ເທົ່າໃດແລ້ວເບິດ ນັບເບິ່ງ ນັບເປັນຢູ່ແຕ່ວ່າເງິນ ນັບໂລດ ບໍ່ເປັນຫຍັງ ນັບເບິ່ງດູ. ມືສັ່ນເລີຍ ສັ່ນເລີຍ. ໂອ້ຍ ນັບບໍ່ເປັນ. ເອົ້າ. ນັບບໍ່ເປັນ. ເອົ້າ ບໍ່ແລ້ວວ່າເຂົ້າໂຮງຮຽນຢູ່? ເຂົ້າຢູ່ ແຕ່ວ່າມັນຫຼາຍເລີຍ ນ້ອງກໍນັບບໍ່ໄດ້. ດຽວລົມເອົາປິວໄປ. ໃຈຍັງເສັ່ນ ໃຈຍັງສັ່ນຢູ່. ໂດຍ. ປະມານ ເບິ່ງເດີ ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ປະມານ 2 ລ້ານໜ້ອຍໆນີ້ແຫຼະ 2 ລ້ານປາຍ. ໂດຍ. ພີ່ນ້ອງເອີຍ ຍັງເງິນນຳໂຕຍັງເທົ່າໃດ ໃສ່ນຳຕິດໂຕຕອນນີ້? ຍັງຢູ່ 20 ພັນ ແລ້ວກໍຊື້ຢາໃຫ້ແມ່ສັກຢາ. ອັນໃນຖົງອັນນັ້ນນະ ມັນມີຢານຳເດີ ຢາແກ້ປວດ ຢູ່ໃນຖົງໃນຫັ້ນແຫຼະ ໃນຖົງຂະໜົມຫັ້ນແຫຼະ. ໂດຍ. ຢາແກ້ປວດ ຢາທິຟຟີ່. ໂດຍ. ຊື້ມາໃຫ້ຢູ່ ເພາະວ່າເຫັນແມ່ເຈົ້າບໍ່ສະບາຍ. ໂດຍ. ຢູ່ໃນຫັ້ນແຫຼະ. ອ່ະ ກະປະມານນີ້ພີ່ນ້ອງເອີຍ ທາງ ໂດຍ ເຂດນ້ອງກິກກະບໍ່ຈັກຊິໄປແບບໃດຕໍ່ ແຕ່ວ່າແບບດຽວກັນເລີຍກັບນ້ອງເທບ. ໂດຍ. ນານ້ອງອີ່ຫຼີນັ້ນມີ ຄືບໍ່ໄປຢູ່ພຸ້ນ? ມັນຢູ່ບໍ່ໄດ້ ນ້ອງວ່າມັນຢູ່ບໍ່ໄດ້. ມັນຢູ່ບໍ່ໄດ້ແບບໃດ? ອະທິບາຍໃຫ້ຟັງໄດ້ບໍ່? ມັນຢູ່ ເວລາເຮົາຢູ່ແລ້ວມັນເຈັບ ເຮົາເຈັບ ເຮົາໂຊແບບນີ້ແຫຼະ. ໄກບໍ່? ດິນຮ້ອນ ເວົ້າງ່າຍໆ ກະເປັນດິນຮ້ອນ ເພິ່ນເອີ້ນ ໂດຍ ຢູ່ບໍ່ໄດ້. ໂດຍ. ໄກບໍ່ຈາກນີ້? ມັນກະບໍ່ໄດ້ໄກປານໃດ. ອ້າຍຮູ້ຢູ່. ໂດຍ. ເພາະມັນກໍມີຄົນເປັນຫຼາຍຢູ່ແບບນີ້ຫັ້ນນະ ໂດຍ ໄດ້ຍິນເຂົາເຈົ້າເວົ້າຫຼາຍຄົນ. ໂດຍ. ຄືດິນນ້ອງເອງນີ້ກໍມີດິນນານະ ດິນນາເປັນນາໂຄກນາປ່ານີ້ແຫຼະ. ໂດຍ. ນ້ອງເຄີຍເລົ່າໃຫ້ຟັງຢູ່ ມີນາ 15 ໄຮ່ບໍ່ ເຈົ້າເວົ້າຫັ້ນ? ໂດຍ. ແລ້ວກໍບໍ່ໄດ້ໄກຈາກນີ້ ຢູ່ຫັ້ນນະຢູ່ບໍ່ໄດ້. ໂດຍ. ຢູ່ແລ້ວມັນມີແນວອັນຈະເປັນ ມີແນວເປັນ. ໂດຍ. ເນາະ ກໍໄດ້ຍິນຫຼາຍຢູ່ແບບນີ້ກະ ເພິ່ນວ່າຄ້າຍໆເປັນດິນຮ້ອນນະ ແພ້ຄົນອີ່ຫຍັງຈັກຢ່າງນີ້ແຫຼະ ແຕ່ຈິງໆກໍບໍ່ໜ້າຊິກ່ຽວກັນ ແຕ່ວ່າກໍໄດ້ຍິນເຂົາເຈົ້າເວົ້າຫຼາຍຢູ່ ຢູ່ແລ້ວກໍມັນມີແນວເຈັບແນວເປັນ ມີແນວຢູ່ບໍ່ດີນະ ຢູ່ບໍ່ສະບາຍ. ພີ່ນ້ອງເອີຍ ແຕ່ວ່າໄປເຮັດເຂົ້າຢູ່? ໂດຍ ໄປເຮັດຢູ່ ແຕ່ວ່າບໍ່ໄດ້ຢູ່. ໂດຍ. ໂອ້ ໂອເຄ ແຕ່ວ່າດິນຢູ່ໃນເຮືອນໃນບ້ານ ເຈົ້າບໍ່ມີດິນທີ່ຊິປຸກເຮືອນປຸກຊານນະ? ໂດຍ. ມີແຕ່ດິນຢູ່ປ່າຢູ່ໜ້າໂຄກພີ້. ໂດຍ ມີແຕ່ຢູ່ນາ. ຄັນຊິປຸກເຮືອນມັນກໍບໍ່ເປັນອັນປຸກເນາະ. ໂດຍ ຄືວ່າມັນໄກກັບບ້ານ. ມັນໄກແລ້ວກໍຄືວ່າຫັ້ນແຫຼະ ມັນຢູ່ບໍ່ໄດ້. ໂດຍ. ເນາະ ອ່ະ ເອົາແຫຼະ ມີແຕ່ສ່ຳນີ້ແລ້ວກະ ແລ້ວຈັ່ງວ່າກັນ ມັນຊິຄ່ຳຊິມືດ. ໂດຍ. ເບິ່ງຕົວຈິງກ່ອນ ແນວໃດກໍຈັ່ງມາປຶກສາກັນອີກເທື່ອໜຶ່ງ. ໂດຍ. ພີ່ນ້ອງເອີຍເນາະ ຈະໄປລົມກັນກ່ອນເດີ ກັບແມ່ກັບພໍ່ກັບແມ່ ຖາມພໍ່ແມ່ເຈົ້າກ່ອນເດີ. ໂດຍ. ວ່າເພິ່ນຊິວ່າຈັ່ງໃດ ຫຼືວ່າໃຫ້ອ້າຍເກັບໄວ້ກ່ອນ. ໂດຍ. ເອົາໄວ້ຊ່ອຍແນວອື່ນກໍແລ້ວແຕ່ ຕອນນີ້ກໍໄດ້ຄືກັນ. ໂດຍ. ແລ້ວກໍອ້າຍກໍຊິຖາມຜູ້ເພິ່ນຊິຊ່ອຍອີກເທື່ອໜຶ່ງວ່າເພິ່ນຊິໃຫ້ເຮັດແນວໃດຕໍ່ເນາະ. ໂດຍ. ກໍຈັ່ງວ່າກັນ ບ່າວລີເປັນຄົນກາງ ພີ່ນ້ອງເອີຍ ເປັນຄົນກາງ ເປັນສະພານບຸນວ່າຊັ້ນຊະ. ມີແຕ່ອ້າຍຝາກເຈົ້າເດີ ນົບມືຂອບມົກຂອບໃຈ ຂອບບຸນຂອບຄຸນເອື້ອຍໃຈດີ. ໂດຍ. ທ່ານໜຶ່ງຢູ່ຝັ່ງໄທ ເພິ່ນຝາກເງິນມາ 2,000 ບາດ. ໂດຍ. ອ້າຍຊື້ນ້ຳແນວຢູ່ແນວກິນມາໃຫ້ເຈົ້າ. ໂດຍ. ແລ້ວກະເອື້ອຍໃຈດີອີກທ່ານໜຶ່ງ ເພິ່ນຝາກເງິນມາ 50 ດອນ. ໂດຍ. ອ້າຍເອົາໃຫ້ເຈົ້ານີ້ ແລ້ວກະພໍ່ໃຈດີອີກທ່ານໜຶ່ງ ເພິ່ນຊື່ວ່າພໍ່ວ່າງ ເພິ່ນຝາກເງິນມາໃຫ້ 30 ດອນ. ໂດຍ. ປະມານ 600,000 ກີບ ແລ້ວກະພໍ່ກັບແມ່ໃຈດີອີກທ່ານໜຶ່ງ ຕອນນີ້ເພິ່ນຝາກມາອີກ 300 ດອນ ພີ່ນ້ອງເອີຍ. ໂດຍ. 300 ດອນລາແຫຼະ. ບ່າວລີເບິ່ງຊື່ເພິ່ນກ່ອນເນາະ ເພິ່ນຊິວ່າຈັ່ງໃດ. ພໍ່ ເພິ່ນອ່ານໄປແລ້ວກີ້ນີ້ ພໍ່ບຸນຈັນກັບແມ່ອານົງ ຄຳບຸນເຮືອງເນາະ. ໂດຍ. ເພິ່ນກໍໄດ້ຟັງກ່ອນແປັບໜຶ່ງ. ໂອເຄ ໂອເຄເນາະ ພໍ່ບຸນຈັນກັບແມ່ອານົງເດີ ຜູ້ນີ້ເດີ. ໂດຍ. ລວມທັງໝົດທັງມວນກະມີແຕ່ໃຫ້ເຈົ້າເວົ້າວ່າ ຂອບອົກຂອບໃຈ ຂອບບຸນຂອບຄຸນຜູ້ໃຫຍ່ໃຈດີຫັ້ນແຫຼະ ທັງເບິດ ຂອບໃຈເພິ່ນຫຼາຍໆ ເດີ ຂໍໃຫ້ສຸຂະພາບເພິ່ນແຂງແຮງ ຄວາມເຈັບບໍ່ໄດ້ ຄວາມໄຂ້ບໍ່ມີ ຂໍໃຫ້ເພິ່ນລ່ຳເພິ່ນລວຍ ສາທຸ ສາທຸເດີ. ໂດຍ. ກັບອັນນີ້ແຫຼະເນາະ ອັນນີ້ເຈົ້າກໍບໍ່ໄດ້ມີເດ້ເນາະ. ໂດຍ. ນີ້ໂທລະສັບນີ້. ໂດຍ. ລົດ ສົມມຸດວ່າລົດຈັກກັບໂທລະສັບນີ້ ໃຫ້ໄດ້ຢ່າງໜຶ່ງ ເອົາຕົວໃດ? ລົດ. ເອົາລົດ. ໂດຍ. ອັນນີ້ຍັງບໍ່ຈຳເປັນປານໃດຕົວນີ້. ໂດຍ. ຢາກໄດ້ລົດ. ຫຼິ້ນຫຼາຍເຮົາກໍເສຍຄົນ. ຫຼິ້ນຫຼາຍກໍເສຍຄົນ. ໂດຍ. ກໍແມ່ນຄວາມເຈົ້າຢູ່ ອ້າຍກໍຕີ 1 ຕີ 2 ເພື່ອຊິນອນ ກໍບ້າຢູ່ກັບໂທລະສັບນີ້ແຫຼະ. 2 ໂມງ 3 ໂມງແລງ 3 ໂມງກາງຄືນເພື່ອຊິນອນ. ໂດຍ. ເອົາແນວນັ້ນເດີຫຼ້າເດີ ແນວໃດກໍຈັ່ງວ່າກັນເດີ. ໂດຍ. ກໍອ້າຍຊິມາຢ້ຽມມາຢາມໃໝ່ດອກບັດນີ້ເນາະ. ໂດຍ. ເອົາ ທັງເບິດທັງມວນກໍຕ້ອງຂໍຂອບບຸນຂອບຄຸນຫຼາຍໆ. ໂອ້ຍ ຂອບໃຈເພິ່ນຫຼາຍໆ ທາງຜູ້ໃຫຍ່ໃຈດີເນາະ ຂໍໃຫ້ສຸຂະພາບເພິ່ນແຂງແຮງ ຂໍໃຫ້ເພິ່ນລ່ຳເພິ່ນລວຍ ສາທຸ. ໂອເຄ ເອົາ ອ້າຍຊິເວົ້າໜ້ອຍໜຶ່ງ ຄວາມເຈັບບໍ່ໃຫ້ໄດ້ ຄວາມໄຂ້ບໍ່ໃຫ້ມີ. ໂອເຄ ເອົາ ອ້າຍຊິເວົ້າໜ້ອຍໜຶ່ງເດີ ບັດນີ້ເດີ. ໂດຍ ເອົາ ເຈົ້ານົບມືນຳອ້າຍເດີ ບັດນີ້. ໂດຍ. ທາງບໍ່ລີເອງກະເນາະ ຂໍຂອບມົກຂອບໃຈຫຼາຍໆ ທາງຜູ້ໃຫຍ່ໃຈດີ ຫຼືວ່າຜູ້ໃຫຍ່ໃຈບຸນເບິດສູ່ຄູ່ສູ່ຄົນ ພີ່ນ້ອງເອີຍ ທີ່ຝາກຂອງຂວັນ ຫຼືວ່າເປັນເງິນມາໃຫ້ທາງ ໂດຍ ນ້ອງກິກເພິ່ນກະຫຼາຍທ່ານເນາະ. ໂດຍ ກະຕ້ອງຂໍຂອບມົກຂອບໃຈຫຼາຍໆເນາະ ທາງນ້ອງເພິ່ນເອງກະດີໃຈຫຼາຍ ໄດ້ຮັບ ໂດຍ ຄັ້ງແລກເນາະ. ໂດຍ. ຄັ້ງແລກເລີຍ. ໂດຍ. ທີ່ໄດ້ຮັບ. ເອົາ ກະໃຫ້ບຸນຄ້ຳບຸນຊູ ບຸນຄ້ຳນຳສົ່ງ ຢູ່ດີມີແຮງ ລ່ຳລວຍເດີ ຖືກຫວຍລວຍເບີ ຢູ່ດີມີແຮງ ລ່ຳລວຍເບິດສູ່ຄູ່ສູ່ຄົນເນາະ ທີ່ໄດ້ເມດຕາທາງນ້ອງກິກເພິ່ນເນາະ. ໂດຍ. ໃຫ້ສຸຂະພາບເຂັ້ມແຂງ ຢູ່ດີມີແຮງເນາະ ໃຫ້ໂຊກໃຫ້ໝານ. ໂດຍ. ສາທຸ. ໄປພີ່ນ້ອງ ຄລິບໜ້າຈັ່ງວ່າກັນ ສຳລັບຄລິບນີ້ໄປກ່ອນແລ້ວ ສະບາຍດີ. ໂດຍ. ບາຍບາຍ.